ສຸກສະບາຍດີ ພີ່ໆນ້ອງໆ ທີ່ພາຍໃນ ຫຼື ຕ່າງປະເທດເນາະ. ຕອນເຊົ້າຂອງວັນທີ 17 ທາງຄອບຄົວຂອງພໍ່ບ້ານພະເລາະເນາະ ກໍໄດ້ເອົາຂອງຮັກສົມຮັກສາແລ້ວເນາະ, ຄັນແມ່ນເວົ້ານະ ກໍເອົາພະເອົາເຈົ້າ ຜູ້ຄຸ້ມຄອງດູແລນະ ລູກຫຼານຄອບຄົວ ເຮືອນຊານນີ້ລະ ລົງຮົດລົງສົງ ລົງນຳຫຼັງໝູ່ ເພາະວ່າເພິ່ນເອົາພະຢູ່ວັດຢູ່ວາລົງແລ້ວເນາະ. ວັນທີ 17 ນີ້ເຮົາກໍໄດ້ເອົາລົງມາຮົດມາສົງຢູ່ເຮືອນ ປີໃໝ່ປີເໝືອນ ຮົດມາສົງແລ້ວ ແລ້ວກໍນິມົນເພິ່ນໄດ້ຂຶ້ນເມືອ ເອົາ ໃຫ້ລູກໃຫ້ຫຼານມາຮົດມາສົງ ໃຫ້ອຸດົມສົມບູນ ໃຫ້ຊຸ່ມໃຫ້ເຢັນເດີ ໃຫ້ມັນເຢັນຄືນ້ຳນີ້ລະ ບໍ່ໃຫ້ພົບອັນຫານ ບໍ່ໃຫ້ຜ່ານອັນຮ້າຍ ໃຫ້ປົກປັກຮັກສາກັບລູກ ລູກຫຼານ. ພໍ່ປູ່ໃຫຍ່ເອີຍ ຮັກສົມຮັກສາກັບລູກ ລູກຫຼານ ໄປທາງໃດກໍບໍ່ໃຫ້ຄາ ມາທາງໃດບໍ່ໃຫ້ຂ້ອງລະເດີ ໃຫ້ຊື້ໄດ້ຂາຍໝານເດີ ຢ່າເຈັບຢ່າຈົນ ເງິນໄຫຼກອງທອງໄຫຼມາເນາະ ເງິນບາດເງິນໂດລາໄຫຼເຂົ້າ ຫຼວງປູ່ເອີຍ ເອົາ ຮັກສົມຮັກສາເດີ ມື້ນີ້ໄດ໋ ມື້ຈົບມື້ດີ ປີໃໝ່ນີ້ລະ 2026 ນີ້ລະ ລູກຫຼານໄດ້ເອົາມາຮົດມາສົງເດີ.